ນນີ້ຕ້ອງບອກເລີຍວ່າເປັນເຫດການທີ່ບານປາຍ ເປັນເລື່ອງທີ່ໃຫຍ່ໂຕນະ ແລະ ເປັນຕາອີ່ຕົນສົງສານທີ່ສຸດ ກໍຄືບ້ານເຮືອນປະຊາຊົນທາງຝັ່ງກຳປູເຈຍ ເພາະວ່າໂດນໄຟນີ້ໄໝ້ໄປເກືອບ 60 ຫຼັງຄາເຮືອນແລ້ວ. ຍັງບໍ່ໄດ້ມີແຕ່ທໍ່ນັ້ນນະ ສັດນ້ອຍສັດໃຫຍ່ ສັດປ່າທັງຫຼາຍທີ່ອາໄສຢູ່ໃນປ່າ ຖືກໄຟຄອກນະ ເສຍຊີວິດໄປຫຼາຍນະ ພັນໂຕແລ້ວນະ. ເຫດການນີ້ຖ້າໃຜຈື່ໄດ້ນະ ເປັນເຫດການທີ່ເກີດຂຶ້ນທີ່ມີທະຫານທາງຝັ່ງກຳປູເຈຍຫວັງຈະຍົວະຍຸທາງທະຫານທາງຝັ່ງໄທໄດ້ລົງມືກໍ່ເຫດເຜົາທົ່ງຫຍ້ານະ ເຮັດໃຫ້ໄຟນັ້ນລາມລຸກເປັນວົງກວ້າງນະ ຕັ້ງແຕ່ມື້ວັນທີ 14 ກຸມພາພັນ ຍັນມື້ນີ້ວັນທີ 20 ເນາະ. ແຕ່ວ່າຄລິບວິດີໂອນີ້ເປັນຄລິບວິດີໂອທີ່ເມື່ອວັນທີ 19 ກຸມພາພັນ ກໍຄືມື້ວານນີ້ແຫຼະນະ ເປັນເຫດການທີ່ເປັນເພິ່ງນະ ໄຟກຳລັງລຸກໄໝ້ ກຳລັງລຸກໂຊນນະ. ທີແລກທາງຝັ່ງກຳປູເຈຍຫວັງວ່າລົມຫັ້ນຈະພັດນະ ໄຟທີ່ເຂົາເຜົາລາມປ່ານັ້ນເຂົ້າໄປທາງຝັ່ງໄທນະ ແຕ່ວ່າລົມພັດເຊືອກປ່ຽນທິດ ພັດໄໝ້ກັບໄປທາງຝັ່ງກຳປູເຈຍ. ບາບທັນເຫັນນະ ບາບໄລ່ເວນທັນ ອັນນີ້ລະນະ. ແລະກະລ່າສຸດນີ້ຄືເພິ່ງໄຟນີ້ນະ ໄໝ້ນະ ບ້ານເຮືອນປະຊາຊົນທາງຝັ່ງຂະເໝນ ວ່າແຕ່ວ່າທີ່ທຳການຂອງທະຫານທາງຝັ່ງກຳປູເຈຍເອງກໍໄໝ້ບໍ່ເຫຼືອຊິ້ນດີນະ. ເຫດການນີ້ເປັນເຫດການທີ່ເກີດຂຶ້ນລະເບິ່ງບາບໜາຈິງໆນະ ຊັ້ນແຫຼະນະ ຫວັງຈະທຳລາຍເຂົານະ ສຸດທ້າຍແລ້ວກະຕົວເອງໄດ້ຮັບຜົນກຳເອງນະ. ບໍ່ໄດ້ຮັບຜົນກຳແຕ່ພຽງແຕ່ຄົນທີ່ລົງມືກໍ່ເທົ່ານັ້ນນະ ລຸກລາມ ລຸກລາມ ເຫັນບໍ່ນະ ທົ່ງຫຍ້າລຸກລາມໄປຍັງປ່າອ້ອມຂ້າງນະ. ເຫດການນີ້ເກີດຂຶ້ນທີ່ພະຕະບອງທີ່ກຳລັງໄຟລຸກໂຊນຢູ່ນີ້ນະ. ເບິ່ງແລ້ວກໍເປັນຕາອີ່ຕົນໄດ໋ນະ ເຄິ່ງໜຶ່ງນະ ແຕ່ເຄິ່ງໜຶ່ງນີ້ຄືບອກເລີຍວ່າ ຄິດແນວໃດເຖິງລົງມືຈູດເຜົາປ່າໃນລະດູແລ້ງ ໃນໄລຍະທີ່ປ່ານະກຳລັງມີໃບໄມ້ຫຼົ່ນເຕັມພື້ນ ໃບໄມ້ແຫ້ງ ແລະ ທົ່ງຫຍ້າກະແຫ້ງສະກາດ ແຫ້ງແບບລາບຄາບໄປເລີຍນະ. ຄິດຈັ່ງໃດລະເຖິງລົງມືກໍ່ເຫດ ຫວັງຈະຍົວະຍຸເຂົາ ສຸດທ້າຍເປັນຈັ່ງໃດນະ? ສັດນ້ອຍສັດໃຫຍ່ສັດປ່າກະຕ້ອງໜີແຕກກະເຈິງ ບາງໂຕໜີບໍ່ທັນກະຖືກນັ້ນລະ ໄຟໄໝ້ນະ. ແລະ ບ້ານເຮືອນປະຊາຊົນທາງຝັ່ງຂະເໝນກໍໄດ້ຮັບຜົນກະທົບໄປຫຼາຍເຕີບ ບໍ່ແປກໃຈທີ່ເຂົາສັ່ງໃຫ້ອົບພະຍົບນີ້ລະນະ.